ວ້າວ ຂະເໝນ ຫຼືເອີ້ນວ່າກຳປູຊາ. ເພິ່ນເອີ້ນເປັນສອງຊື່ ນ້ອງນາກໍບໍ່ຮູ້ວ່າເປັນຫຍັງຕ້ອງມີສອງຊື່ນະເນາະ. ທ່ານໃດຮູ້ບອກນ້ອງນາແດ່ເດີ ແບບນີ້ ໄປກຳປູຊາ ກຳປູຊາ. ໂອ້ ເຮືອຈ້ຳແບບນີ້ເນາະ ແຕ່ວ່າຂ້າງໃນເພິ່ນບໍ່ສາມາດໃຫ້ຖ່າຍໄດ້. ດຽວຂ້າມໄປເບື້ອງນັ້ນ ນ້ອງນາຈະຖ່າຍໃຫ້ເບິ່ງເທື່ອໜຶ່ງເດີ. ອັນນີ້ໝ່ອງຈ້ຳເນາະ ຈ້ຳຜ່ານດ່ານທຸກຄົນ ເພິ່ນຈະເວົ້າເປັນເງິນໄທເນາະ ວ່າ 100 ບາດຕໍ່ໜຶ່ງທ່ານ ຫຼືເອີ້ນວ່າຄ່າຢຽບແຜ່ນດິນຂະເໝນບ້ານເພິ່ນເນາະ. ສະບາຍດີ ເຮລໂລ ເບິດທຸກຄົນເດີ. ຕອນນີ້ນ້ອງນາຢູ່ປະເທດໄທເດີ. ນ້ອງນາພັກຢູ່ພູວິນດາ. ຕອນນີ້ຈະເຊົ່າເຮືອນເປັນຫຼັງແບບນີ້ເນາະ ຈະມີຫຼາຍຫ້ອງເລີຍເດີທຸກຄົນເດີ. ຕາມທີ່ນ້ອງນານັບນີ້ຈະມີສາມຫ້ອງເນາະ ຈະມີສາມຫ້ອງ. ນ້ອງນາພັກຢູ່ຊັ້ນສອງ ຈະມີສອງຊັ້ນເນາະ ແລ້ວກໍຈະມີສະວ່າຍນ້ຳແບບນີ້ແດ່ທຸກຄົນ. ນີ້ ຫ້ອງເພິ່ນສະອາດສວຍງາມ ແລ້ວກໍຫອມໃໝ່ໆເລີຍທຸກຄົນ. ນີ້ ຫ້ອງນ້ອງນາພັກ ແລ້ວກໍມີຫ້ອງນີ້ ແລ້ວກໍແນມໄປຂ້າງລຸ່ມໝ່ອງຈອດລົດຈະເປັນແບບນີ້ເດີ. ມື້ນີ້ນ້ອງນາມາກັບເພື່ອນໆຫຼາຍຄົນທຸກຄົນ ນີ້ ເພື່ອຈະຂ້າມໄປຂະເໝນເດີມື້ນີ້. ແຕ່ວ່າມາຮອດມື້ນີ້ກະພາກັນແວ່ຫຼິ້ນຢູ່ລະຍອງກ່ອນເນາະ ກໍເລີຍມາພັກຢູ່ທີ່ນີ້ທຸກຄົນ. ນີ້ ຫ້ອງເພິ່ນກໍຈະມີໝ່ອງນັ່ງຫຼິ້ນ ມີໂທລະທັດ ມີຫ້ອງນ້ຳຕິດ ນີ້ ມີສາມຫ້ອງແບບນີ້ເລີຍ. ນີ້ກໍຈະຍ່າງລົງຂ້າງລຸ່ມກໍຈະມີໝ່ອງນັ່ງຫຼິ້ນແດ່ເດີທຸກຄົນ. ນີ້ ໝ່ອງນັ່ງຫຼິ້ນເປັນໂຖ ຫ້ອງລຸ່ມນີ້ກໍຈະມີໂຕະສະໜຸກແດ່ ເພິ່ນເອີ້ນວ່າໂບບໍ ເປັນໂຕະໂບແບບນີ້ທຸກຄົນ. ນີ້ ດຽວນ້ອງນາຈະຖ່າຍໃຫ້ເບິ່ງບັນຍາກາດຂ້າງນອກແດ່ເນາະຕອນນີ້. ໄຂປະຕູອອກມາຂ້າງນອກ ອາກາດຍາມເຊົ້າເດີນີ້. ນ້ອງນາຖ່າຍຄລິບວິດີໂອເວລາ 7 ໂມງເນາະ ແຕ່ບໍ່ໄດ້ພາກັນຖ່າຍຕອນກາງຄືນໃຫ້ເບິ່ງທຸກຄົນ. ໝ່ອງນີ້ກໍຈະມີນັ່ງຫຼິ້ນ ຫຼືວ່າຈິບໆໄດ້ເນາະ. ນີ້ ຢູ່ໝ່ອງນີ້ໜ້າຈະແມ່ນນ້ຳຫຍັງນີ້ ຈະເປັນ ຫຼືວ່ານ້ຳຫຍັງກໍບໍ່ແນ່ໃຈເນາະ. ນີ້ ນ້ອງນາພັກຢູ່ໝ່ອງເທິງຊັ້ນສອງແບບນີ້ແຫຼະ. ກໍຈະມີເຕົາປີ້ງເຕົາອົບແດ່ທຸກຄົນ. ນີ້ ນັ່ງຫຼິ້ນແບບນີ້ ຕໍ່ກີຕາຫຼິ້ນ ລຳໂພງຟັງໄດ້ ເພາະວ່າເຮົາຈະເຊົ່າແບບເປັນຫຼັງເລີຍນະທຸກຄົນ. ນີ້ ມີສະວ່າຍນ້ຳ ອາກາດດີເລີຍ ປະເທດໄທຍາມເຊົ້າແບບນີ້ທຸກຄົນ. ນີ້ ນ້ອງນາພັກຢູ່ຊັ້ນສອງທີ່ຊີ້ໃຫ້ເບິ່ງນີ້ເນາະ ກໍຈະມີສອງຊັ້ນ. ນີ້ ຈະຖ່າຍຂ້າງລຸ່ມໃຫ້ເບິ່ງ. ຈະມີໂຕະຕັ່ງນັ່ງກິນເຂົ້າ ນັ່ງຫຼິ້ນ ມີໝ່ອງໂຊຟາແດ່. ນີ້ ເໝາະສຳລັບແບບໃຜທີ່ມາຫຼາຍໆນະທຸກຄົນ. ແຕ່ວ່າພວກເຮົາບໍ່ໄດ້ພັກທາງລຸ່ມເນາະ ພັກແຕ່ທາງເທິງ. ນີ້ ທາງລຸ່ມໜ້າຈະແມ່ນມີຫ້ອງອີກນີ້ທຸກຄົນ ມີຫ້ອງອີກສອງຫ້ອງ ແລ້ວກໍມີຫ້ອງນ້ຳຢູ່ລຸ່ມເນາະ. ນີ້ ຂ້າງນອກກໍຈະມີໝ່ອງຝາກລົດ ບໍ່ແມ່ນຝາກລົດ ກໍຈະໃນສະຖານທີ່ຂອງເພິ່ນນີ້ແຫຼະເນາະ. ຕອນນີ້ພວກເຮົາຈະເດີນທາງໄປຂະເໝນຕໍ່ທຸກຄົນ. ອອກຈາກທີ່ພັກໝ່ອງພູວິນລາເນາະ. ຕອນນີ້ຈະພາກັນກິນເຂົ້າເຊົ້າກ່ອນຈະຂ້າມດ່ານໄປຂະເໝນເດີ. ວັດປ່າຄອງກຸ້ງ. ບໍ່ແມ່ນກຳແພງວັດເດ້ນີ້. ກໍວັດແຫຼະ ວັດປ່າ ວັດປ່າຄອງກຸ້ງ. ອໍ ເຫັນແລ້ວ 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 ເຈີແລ້ວ ເຈີແລ້ວ. ໃນລົດແລ້ວນີ້ ເຈີແລ້ວ. ຈອດຝັ່ງນີ້ບໍ່ໄດ້ບໍ່? ບໍ່ໄດ້ເດ້. ໂອເຄ ໂອເຄ ຈ້າ ຈ້າ ຈ້າ. ໂອ້ ຖ້າຈອດບໍ່ຖືກຝັ່ງແບບຄືເພິ່ນນີ້ເຂົາໄໝເນາະ. ມັນຄູ່ຄີກແບບມັນຄູ່ ພູດລາວຈ້າ ລາວກັບໄທພູດກັນຈ້າ. ເຟມິລີສະແຄວ ສະແຄວບໍ່ໄດ້ສະແຄ. ມາລູກ ສະແຄວ ສະແຄວ ຈະຢູ່ໃສລະ? ນີ້ທຸກຄົນ ມາໄທທ່ຽວໃດນີ້ ຖ້າຮ້ານໃດມີນ້ຳພິກປາທູນີ້ ຕ້ອງໄດ້ສັ່ງເລີຍແຫຼະ. ກິນກັບເຂົ້າໜຽວ ຫຼື ເຂົ້າຈ້າວກໍແຊບ ແລ້ວກະມີຜັກ ມີຂີງ. ຕອນນີ້ກະກິນເຂົ້າເປັນທີ່ຮຽບຮ້ອຍແລ້ວເນາະ ເດີນທາງຕໍ່ເດີ. ນີ້ ຕອນນີ້ກໍມາຮອດໜ້າດ່ານແລ້ວທຸກຄົນ. ເຮົາຈະຈ້ຳຢູ່ອອກດ່ານໄທກ່ອນເນາະ. ຄົນພື້ນທີ່ເພິ່ນວ່າ ດ່ານໄທນີ້ຈ້ຳຈະບໍ່ໄດ້ເສຍເງິນເດີທຸກຄົນ. ໄປດ່ານຂະເໝນເພິ່ນກໍຈະເສຍວ່າຊັ້ນເນາະ. ດຽວຖ້າເບິ່ງວ່າຢູ່ດ່ານຂະເໝນເພິ່ນຈະເສຍເທົ່າໃດທຸກຄົນ. ອັນນີ້ກໍແມ່ນໜ້າດ່ານທາງຝັ່ງໄທເດີ. ເພິ່ນຂຽນວ່າດ່ານຜັກກາດເດີ. ໄປກຳປູຊາ ກຳປູຊາ. ໂອ້ ເຮັດຈ້ຳແບບນີ້ເນາະ ແຕ່ວ່າຂ້າງໃນເພິ່ນບໍ່ສາມາດໃຫ້ຖ່າຍໄດ້. ດຽວຂ້າມໄປເບື້ອງນັ້ນ ນ້ອງນາຍຈະຖ່າຍໃຫ້ເບິ່ງເທື່ອໜຶ່ງເດີ. ອັນນີ້ໝ່ອງຈ້ຳເນາະ. ຕອນນີ້ກໍຂ້າມມາຂ້າງນອກແລ້ວທ່ານຜູ້ຊົມ ຈ້ຳພາສປອດເປັນທີ່ຮຽບຮ້ອຍເນາະ. ນີ້ມາທາງດ່ານບ້ານຜັກກາດ ອຳເພີໂປ່ງ ຈັນທະບູລີເດີ. ນີ້ກຳລັງຍ່າງຂ້າມໄປ ຈະໄປຈ້ຳດ່ານຂະເໝນຕໍ່ເນາະ. ດ່ານຂະເໝນນີ້ ຖາມເຂົາເຈົ້າເມື່ອກີ້ນີ້ວ່າຈະເສຍຄ່າຈ້ຳ ຫຼືວ່າເສຍຄ່າຢຽບແຜ່ນດິນເພິ່ນ 100 ບາດເດີທຸກຄົນເດີ. ເພິ່ນຈະເວົ້າເປັນເງິນບາດເນາະ. ໂຮງແຮມ ໂອ້ ງາມເນາະ ໂຮງແຮມ. ນີ້ຂ້າມມາກຳປູເຈຍແລ້ວ ແບບຕື່ນຕາຕື່ນໃຈເລີຍທຸກຄົນ. ນີ້ ດຽວນ້ອງນາຈະຣີວິວໂຮງ ຮະ ຕອນນີ້ນ້ອງນາຈະພັກຢູ່ຊັ້ນ 8 ເພິ່ນກໍຈະມີຄີກາດໃຫ້ເນາະ. ຈະໄປຊັ້ນ 8. ແຕະຊັ້ນ 8. ໂອເຄ ກຳລັງຂຶ້ນຕອນນີ້. ນີ້ເພິ່ນກໍຈະມີຂຽນພາສາໄທ ພາສາອັງກິດ ພາສາຈີນເນາະ. ຫ້າມສູບບຸຫຼີ່ ແຕ່ບໍ່ມີພາສາຂະເໝນ. ນີ້ ຮອດແລ້ວ ຊັ້ນ 8 ແບບງຽບ ຫອມ ສະອາດທຸກຄົນ. ນີ້ ແລ້ວກໍຈະເບິ່ງເລກຫ້ອງພັກເຮົາເນາະ. ດຽວນ້ອງນາຈະຖ່າຍຣີວິວ ຫ້ອງພັກຈະເປັນແບບໃດ ແບບກວ້າງໃຫຍ່ງາມເດີ. ຫ້ອງພັກກໍຈະເປັນລະບົບໄຟແນ່ນເນາະ. ນີ້ ເຂົ້າມາກະ ອັນນີ້ໝ່ອງສຸບເພື່ອເປີດໄຟເນາະ ໃຊ້ລະບົບໄຟ. ເປີດໄຟ ແມ່ນບໍ່? ໂອ້ ແມ່ນ. ອັນນີ້ເປີດໄຟເນາະ. ອັນນີ້ແອ ແອ ຄືບໍ່ມາ? ໂອ້ ຕ້ອງກົດເປີດສອງເທື່ອ. ອັນນີ້ຄົນເກົ່າເພິ່ນຢູ່ ເພິ່ນເປີດ 19 ອົງສາ ເຮົາຢາກປັບ ນີ້ ປັບນີ້ເນາະ ຂຶ້ນລົງ. ນີ້ ມາແລ້ວ. ນ້ອງນາບໍ່ມັກໜາວປານໃດ ເອົາຂຶ້ນຊ່ຳ ໂອ້ ໄດ້ຢູ່ ນີ້ 25. ໃຜມັກເຢັນກະປັບອຸນຫະພູມລົງອີກເນາະ. ເຂົ້າມາກໍຈະເປັນແບບນີ້ທຸກຄົນ. ມີຕູ້ເຢັນ ມີກາເຟ ມີຊາໃຫ້ເນາະ. ນີ້ທີ່ພັກຢູ່ຂະເໝນເດີ ຫຼືເອີ້ນວ່າກຳປູເຈຍເນາະທຸກຄົນເນາະ. ນ້ອງນາກໍບໍ່ເຂົ້າໃຈວ່າຄືເອີ້ນເປັນສອງຊື່. ນີ້ ຄັ້ງແລກທີ່ມາພັກເດີ. ນ້ອງນາເຄີຍມາຂະເໝນເທື່ອໜຶ່ງ ແຕ່ວ່າບໍ່ໄດ້ພັກເນາະ ມາທ່ຽວຊື່ໆ. ມື້ນີ້ຖືໂອກາດມາຖ່າຍໃຫ້ທ່ານຜູ້ຊົມເບິ່ງເດີ. ຣີວິວທີ່ພັກເພິ່ນຕອນນີ້ ກໍຈະມີໂທລະທັດ ມີຕຽງຄູ່ນີ້ເນາະ ພັກ. ບັນຍາກາດບ້ານເມືອງເພິ່ນນີ້ ເປັນແບບນີ້ ທຸກຄົນເນາະ ເສັ້ນທາງໃຫຍ່ ນີ້ຫອມສະອາດເດີ. ມາເບິ່ງຫ້ອງນ້ຳເນາະ ບາດນີ້ ຫ້ອງນ້ຳ ໂອ້ ຕຽງຄູ່ ໂອ້ ໄຟຈະເປີດແບບອັດຕະໂນມັດເລີຍທຸກຄົນ. ນ້ອງນາຍ່າງມາ ເປີດປິບໂດຍເມື່ອກີ້ນີ້. ເບິ່ງນ້ຳ ນ້ຳແບບລະບົບນີ້ເນາະ. ບາງທີກໍຈັ່ງຊີ້ໄດ໋ທຸກຄົນ ກໍຈະມີຫຼາຍແບບ. ອັນນີ້ກະອີ່ຫຍັງເນາະ? ໂອ້ ໄດເປົ່າຜົມ. ໂຮງແຮມນີ້ພະນັກງານເພິ່ນເວົ້າພາສາໄທໄດ້ເດີທຸກຄົນເດີ. ຫ້ອງນ້ຳຈັ່ງໃດລະບາດນີ້? ອ້າວ ບໍ່ແມ່ນຕິ ໃສ່ຄີກາດຈັ່ງໃດທຸກຄົນ? ຫ້ອງນ້ຳບິດຈັ່ງໃດລະ? ອ້າວ ຄືແຂງແທ້. ໂອ້ ດຶງອອກ ນີ້ ເປັນແບບນີ້. ໂອ້ ຝັກບົວພຸ້ນນະ ສູງໆເລີຍ. ອໍ ນີ້ເປີດນ້ຳປິດ ນີ້ ນ້ຳແຫ້ງຫຼູຫຼາເດີ ໂຮງແຮມນີ້. ນີ້ ຄັນຊິໄຂກໍຢາກດຶງ ຢາກຟືດໆແດ່ເດີທຸກຄົນເດີ. ເມື່ອກີ້ນີ້ນ້ອງນາດຶງຄ່ອຍໂພດເນາະ. ນີ້ກໍຈະເປັນຫ້ອງນ້ຳຊັກໂຄກແບບນີ້ ຖ່າຍໜັກຖ່າຍເບົາເນາະ. ອັນນີ້ຈະເປັນຫ້ອງອາບ ຫ້ອງອາບນ້ຳ. ຕາມທີ່ສັງເກດ ຫ້ອງນ້ຳຈະບໍ່ມີລັອກ ຫຼືວ່າບໍ່ມີກອນເດີ. ມີຮອດຊິງຊັ່ງນ້ຳໜັກທຸກຄົນ. ນີ້ ມີເກີບໃສ່ພາຍໃນຫ້ອງ. ນີ້ ເກີບໃສ່ພາຍໃນຫ້ອງນີ້ ໃສ່ລົງລຸ່ມໄດ້ບໍ່ເນາະ? ນາ 55 ໂລທຸກຄົນ. ເອົາ ເອົາໃໝ່. 55.2 ໂລນະ. ເບິ່ງວ່າຕູ້ເຢັນເພິ່ນມີຫຍັງແດ່. ອໍ ຈະມີນ້ຳໃຫ້ສອງຕຸກ. ຕູ້ເຢັນນ້ອຍໆ ໜ້າຮັກຂະໜາດ. ນີ້ຖັງຂີ້ເຫຍື້ອຢຽບ ຈັ່ງຊີ້ສະດວກສະບາຍນີ້. ໄປກິນກາເຟກະຕີໄດ້ເລີຍ ນັ່ງຈິບ ນີ້ ເບິ່ງບ້ານເມືອງເພິ່ນໄດ້ນີ້ ມີໂຕະໃຫ້ນັ່ງດ້ວຍ. ເອີ ທຸກຄົນ ເປີດໂທລະທັດ ເປີດຈັ່ງໃດລະ? ເດ້ ນ້ອງນາຍ່າງອອກມາດົນເຕີບ ໄຟກໍຈະດັບເອງ ໄຟຫ້ອງນ້ຳ. ນີ້ ນ້ອງນາຍ່າງໄປເດີທຸກຄົນ. ນີ້ ນ້ອງນາຍ່າງມາກໍຈະເປີດໃຫ້ແບບນີ້. ໂອ້ ຄັກອີ່ຫຼີ ບໍ່ເຄີຍເຫັນຈັກເທື່ອແບບນີ້. ເອີ ເພື່ອປະຢັດໄຟໄດ້ເດ້ນີ້. ບາງຄົນຂີ້ຄ້ານປິດເນາະ ເພິ່ນກໍບໍ່ປິດ ກໍໄດ້ເປີດຕະຫຼອດເວລາຈັ່ງຊີ້ນະ. ນີ້ ອັນນີ້ເວລາເຮົາຍ່າງເຂົາຈຶ່ງເປີດໃຫ້ນີ້. ນີ້ ແບບນີ້ເລີຍ ຄັກໆ ປະຢັດໄຟໄດ້ອີກແບບ. ເປີດໂທລະທັດຈັ່ງໃດລະ? ມີຫູສາຍຊັດ ມີຣີໂມດ ເປີດ ນີ້ ເບິ່ງຈະມີຊ່ອງໄທຊ່ອງລາວບໍ່ທຸກຄົນ? ຈັ່ງໃດ? ທີວີ ບໍ່ໄດ້ບໍ່ ຫຼືວ່າແນວໃດ? ວ່ານ້ອງນາເປີດບໍ່ເປັນຫວາ? ນີ້ ປິດເປີດ. ສຳຜັດໄດ້ບໍ່? ອ່ານບໍ່ອອກ ດຽວໃສ່ເຄື່ອງແປກ່ອນເນາະ. ໝາຍເຖິງຫຍັງ ຈັກແຕ່ວ່າ no TV. ນີ້ ຢູ່ຫົວຕຽງເພິ່ນກໍຈະມີສາຍຊາດ ມີປິດເປີດໄຟແບບນີ້ເນາະ. ນີ້ ໄຟຫົວຕຽງຢູ່ນີ້ທຸກຄົນ ນີ້ ແບບນີ້. ອັນນີ້ ໂອ້ ຈະເປັນໄຟ ເຮົາຢາກເປີດໝ່ອງໃດ ເຮົາກໍກົດລອງເບິ່ງເນາະ. ນີ້ ໂອ້ ຈະເປັນໄຟນັ້ນນີ້ທຸກຄົນນີ້. ໂອ້ ອັນນີ້ຈະເປັນໄຟຮູບໂຕນີ້ ເປັນໄຟຮູບນີ້ ໄຟຮູບນີ້ ກໍຈະບອກເນາະ. ນີ້ທຸກຄົນ ໄຟຮູບນີ້ຈະແມ່ນໂຕນີ້ເດີ ນີ້ເດ້ ຈະແມ່ນໂຕນີ້ເນາະ. ຄັກເດີ. ນີ້ ອັນນີ້ແມ່ນຫຍັງເນາະ? ຈະເປັນໂຕພາສາທຸກຄົນ ຕ້ອງໃຊ້ເຄື່ອງແປເນາະ. ນີ້ກໍໄຟໂຕນີ້ ນີ້ກໍໄຟເທິງນີ້. ຈະມີສີສົ້ມສີຂາວໄຟເພິ່ນ. ອັນນີ້ໜ້າຈະແບບວາງຊາດມືຖືບໍ? ນີ້ ກໍຈະມີເມນູເຄື່ອງ ໂອ້ ນີ້ຈະແມ່ນ ຖ້າວ່າເຮົາເຮັດເສຍ ຫຼືວ່າເຮັດພັງ ເພິ່ນກໍຈະຄິດເງິນຕາມທີ່ເພິ່ນບອກນີ້ເນາະ ກົດລະບຽບທາງໂຮງແຮມເພິ່ນນີ້ທຸກຄົນ. ນີ້ ຕາມນີ້ເດີ. ອັນນີ້ແມ່ນຫຍັງເນາະ? ນີ້ ອັນນີ້ບໍ່ຮູ້ວ່າເມນູຫຍັງນີ້. ອັນນີ້ກໍແມ່ນຣີວິວຂອງໂຮງແຮມຢູ່ຂະເໝນເດີທຸກຄົນເດີ. ນີ້ ຈ້ຳຜ່ານດ່ານທຸກຄົນ ເພິ່ນຈະເວົ້າເປັນເງິນໄທເນາະ ວ່າ 100 ບາດຕໍ່ໜຶ່ງທ່ານ ຫຼືເອີ້ນວ່າຄ່າຢຽບແຜ່ນດິນຂະເໝນບ້ານເພິ່ນເນາະ. ເພິ່ນບໍ່ໄດ້ເວົ້າເປັນເງິນບ້ານເພິ່ນໃດ ເພິ່ນຈະເວົ້າເປັນເງິນໄທ 100 ບາດວ່າຊັ້ນ. ເຮົາກໍຈ່າຍເປັນ 100 ບາດໄປເນາະ ເພາະວ່າມີເງິນໄທຢູ່. ນີ້ ນ້ອງນາພັກຢູ່ຊັ້ນ 8 ກະຂໍລະຫັດໄວຟາຍເພິ່ນເນາະ. ຕອນແລກເພິ່ນບໍ່ໄດ້ໃຫ້ ພໍດີນ້ອງນາລົງໄປເຄົາເຕີ ກະໄດ້ຂໍເພິ່ນໃໝ່ ເພາະວ່າແຕ່ລະຊັ້ນ ໄວຟາຍມັນຈະບໍ່ເຖິງກັນນະ ເຮົາຕ້ອງເອົາສະເພາະຊັ້ນຂອງເຮົາເນາະ. ນີ້ ລະຫັດໄວຟາຍ ມີໄວຟາຍເດີ. ອັນນີ້ແມ່ນເບີໂທເນາະ. ສະຫຼຸບໂຮງແຮມນີ້ຖືວ່າສະອາດ ຫຼູຫຼາ ກວ້າງໃຫຍ່ ຫອມ ຖືວ່າໃຫ້ 10 ຄະແນນເຕັມເດີທຸກຄົນເດີ. ນີ້ ວ້າວ ຂະເໝນ ຫຼືເອີ້ນວ່າກຳປູເຈຍ ເພິ່ນເອີ້ນເປັນສອງຊື່ ນ້ອງນາກໍບໍ່ຮູ້ວ່າເປັນຫຍັງຕ້ອງມີສອງຊື່ນະເນາະ. ນີ້ ນ້ອງນາໄດ້ພັກຢູ່ຂະເໝນເປັນເທື່ອແລກເດີ ນີ້.